ຄັນແຟນຊ້ອນແຟນເຂົາໂທມາ ເຂົາຈັບຢູ່ລາວໄປເລີຍ ເພາະວ່າຄັນຈັບຢູ່ພຸ້ນມັນຊິສະໜັ່ນຫວັ່ນໄຫວນຳລູກນຳເມຍ ຫຼືວ່າເປັນບັນດາພັກການເມືອງ ບັນດານາຍົກລັດຖະມົນຕີແມ່ນ ຫຼືວ່າພວກພັກເພື່ອໄທແມ່ນ ການເຂົາວາງແຜນວ່າຊິຈັບເຈົ້າຊີວິດໄທ ມື້ນີ້ 17 ຕິ ມາແຕ່ວານນີ້ແລ້ວ ເບິ່ງວ່າວານນີ້ເຂົາຕີກອງຢູ່ວັດ ຕຶ້ງ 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 ກັບຕີເອົາແນວລະຫວ່າງ ປຸ້ງ ປຸ້ງ ຄືນອາດຈະໄປຫຼິ້ນອັນເກມ ເຂົາຕິດອັນຊ່ວຍນະ ຄັນດວງຊ່ວຍກໍແມ່ນເຈົ້າຊີວິດຫັ້ນແຫຼະ ເບິ່ງມຽນມານະ ຕິດແທ້ຕົນ ແທ້ວ່າເຂົາສ້າງໃຫ້ມີສົງຄາມ ຄືຢູເຄຣນເນາະ ຕິດແທດກັບອັນ ເຈົ້າຊີວິດໄທຄືອາເມລິກາຫັ້ນ ຕິດແທດໄທ ຄືອິດສະຣາເອວຫັ້ນ ອັນນັ້ນ ກຳປູເຈຍສ່ວນຫຼາຍກໍມັກເຂົ້າໄທຄືກັນ ເລື່ອງພົວພັນຈັ່ງນັ້ນຈັ່ງນີ້ ອັນນັ້ນ ຊາຍຟີລິບປິນວ່າຕິດແທດອາເມລິກາ ເບິ່ງຖະຫຼົ່ມທະລາຍຄືກັນ ດຽວນີ້ກໍຍັງເຫຼືອຍັງປະເທດໜຶ່ງ ແນະນຳພັນທະມິດແໜ້ນແຟ້ນກໍໄທ ໄຕ້ຫວັນຫັ້ນແຫຼະ ໄຕ້ຫວັນ ໄຕ້ຫວັນໄທຫັ້ນແຫຼະ ເພາະວ່າຍັງຊິຊ່ວຍນຳອັນປະເທດໄທ ອັນນັ້ນ ແບບນັ້ນແທ້ ແຕ່ປະເທດອື່ນກໍຍົກເວັ້ນບໍ່ມີດອກ ຄັນຕິດຕາເວັນອອກກາງ ຄັນຖະຫຼົ່ມອິດສະຣາເອວ ມັນຈຶ່ງມີຕໍ່ເດ້ ກໍປິດບັນຊີນຳອິດສະຣາເອວຫັ້ນ ຈະໄດ້ຕໍ່ຕຸລະກີແມ່ງກັບອິດສະຣາເອວແມ່ງ ລາມໄປໝົດ ບໍ່ນ້ຳມັນແຖວຕາເວັນອອກກາງ ແຖວຊີເຣຍນີ້ ອິດສະຣາເອວນີ້ມາຖະຫຼົ່ມສະຖານທູດອີຣານ ຈັ່ງນັ້ນຈັ່ງນີ້ ກໍຂ້າມໜ້າຂ້າມຕາເຂົາໄປຫຼາຍເດ້ ອິດສະຣາເອວ ນັ້ນ ແມ່ນປາເລສະຕາຍ ເລບານອນ ຄືອີຣານ ມັນກະໂດດຖະຫຼົ່ມໝົດເລີຍ ອິດສະຣາເອວກັບອາເມລິກາ ບາງເຂົາເຮັດອັນປິດບັນຊີນຳອິດສະຣາເອວ ປິດບັນຊີດຳ ລາວເອີ້ນອິດສະຣາແອນ ອິດສະຣາເອວກໍຈະພາເຂົາເຈັບເອວໝົດ ແຖວຕາເວັນອອກກາງ ໂອ້ ໝາກມັນໂອ້ຍ ອິດສະຣາແອນ ຕໍ່ບໍ່ຕໍ່ ແຕ່ນບໍ່ແຕ່ນ ດຽດເຂົ້າສາຊາຍ.